ດີທຸກໆຄົນ ພົບກັບພໍ່ຖາວອນ ຄົນນອນສວນ ພີ່ນ້ອງເອີຍ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຕົ້ນໝາກນ້ຳເຕົ້ານ້ອຍ ພີ່ນ້ອງເອີຍ. ນີ້ໃບມັນກໍຊິເປັນຈັ່ງຊີ້ເດີພີ່ນ້ອງເດີ. ຕົ້ນກໍຊິຊີ້ນ້ອຍໆ ຕ່ຳໆ ພຽງຫົວເຂົ່າກາງຂາເຮົານີ້ແຫຼະພີ່ນ້ອງເອີຍ. ເດ້ ຍາມມັນເປັນໝາກແລ້ວກໍຊິຂຽວໆ ສຸກແລ້ວກໍແດງໆ ຫ້ອຍຕາມງ່າຕາມນີ້ ເປັນພຸ່ມເປັນພົ້ວ ນ້ຳເຕົ້ານ້ອຍ ຊິຢູ່ນຳໂຄກນຳຖ້ຳກໍມີເດີພີ່ນ້ອງເດີ. ນຳປ່າເຫຼົ່າກໍມີ ຕົ້ນບໍ່ໃຫຍ່ບໍ່ສູງປານໃດດອກ ສູງສຸດກໍພຽງເອິກພຽງຄໍເຮົານີ້ລະ ຄັນຕົ້ນໃຫຍ່ຕົ້ນສູງກໍ ສ່ວນຫຼາຍກໍພຽງຫົວເຂົ່າກາງຂາ. ຕົ້ນນ້ຳເຕົ້ານ້ອຍ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຜູ້ຍິງ ຖ້າຜູ້ໃດເປັນໂລກລົງຂາວເດີພີ່ນ້ອງເດີ ເອົາຮາກມັນນີ້ແຫຼະໄປຕົ້ມໃສ່ກັນກັບເຄືອຕາປາ ເຄືອໝາກເມື່ອຍເດີພີ່ນ້ອງເດີ. ກຳແພງເຈັດຊັ້ນ ຫຼືວ່າກົກຕະໄກ້ຫັ້ນແຫຼະ ແກ່ນກົກຕະໄກ້ຫັ້ນແຫຼະພີ່ນ້ອງເອີຍເດີ. ຫຍ້າຍຸບ ຫຍ້າຂຸຍງູ ໃສ່ກັນ ຜູ້ໃດເປັນລົງຂາວ ຊິດີຊິເຊົາເດີພີ່ນ້ອງເດີ. ບັດນີ້ຜູ້ໃດທີ່ເປັນເຈັບຂໍ້ເຈັບເຂົ່າ ເອົາມາຕົ້ມໃສ່ກັນກັບກົກໝາກຂີ້ຫວດເຕ້ຍເດີພີ່ນ້ອງເດີ. ເຄືອຕາປາ ເຄືອຫຍ້າຍຸບຊ້າງເດີພີ່ນ້ອງເດີ ເອົາມາໃສ່ກັນເດີ. ນີ້ຜູ້ຂ້າມາແນະນຳຮູ້ຈັກ.